ວິທີການສະໝັກ. ດຽວຄລິບນີ້ຈະມາສອນວິທີການສະໝັກເດີ້. ທຸກຄົນສາມາດຄລິກເຂົ້າລິງທີໜຶ່ງໄດ້ເລີຍເນາະທຸກຄົນເນາະ. ລິງທີສອງແມ່ນຈະເປັນຄລິບສອນສະໝັກເນາະ. ຄລິກເຂົ້າລິງທີໜຶ່ງໄດ້ເລີຍ, ຄລິກເຂົ້າໄປເນາະ ແລ້ວມັນກະຈະຂຶ້ນມາເປັນໜ້າຕ່າງປະມານນີ້ເນາະທຸກຄົນເນາະ. ທຸກຄົນກະກອກຂໍ້ມູນຕາມນີ້ໄດ້ເລີຍເດີ້. ຄລິກເຂົ້າເບື້ອງຂວາມືທາງເທິງເນາະທຸກຄົນເນາະ, ສາມຂີດ ເລື່ອນລົງມາ ເຮົາຈະເຫັນຕົວແປພາສາເນາະ. ຄົນໃດທີ່ວ່າອ່ານອັງກິດບໍ່ເປັນເນາະ ສາມາດແປເປັນພາສາໄທໄດ້. ເຮົາກະມາເຊັກເບິ່ງຂໍ້ມູນເນາະ ແລ້ວກະຊື່ເຕັມ ກອກເອກະສານໄດ້ເລີຍເດີ້. ເອກະສານແມ່ນກອກຕາມບັດປະຈຳໂຕເນາະທຸກຄົນເນາະ ແລ້ວກະໃສ່ເປັນພາສາອັງກິດເນາະ, ຢ້ຳເນາະວ່າໃສ່ເປັນພາສາອັງກິດ. ໂອເຄ ແລ້ວກະລາວເນາະ, ເລືອກເປັນປະເທດລາວ. ໂຕທີສອງແມ່ນຈະເປັນລະຫັດຜ່ານເນາະທຸກຄົນເນາະ. ລະຫັດນີ້ມັນຈະໃສ່ຕາມນີ້ເດີ້, ມີທັງພິມນ້ອຍ ພິມໃຫຍ່ ແລ້ວກະສະຫຼະອັກສອນປົນກັນເນາະທຸກຄົນເນາະ. ໂອເຄ ແລ້ວກະທຸກຄົນວາງໃສ່ເລີຍນະ. ເຮົາກະເຊັກເບິ່ງຂໍ້ມູນ ແລ້ວກະເອກະສານໃຫ້ຄົບເນາະທຸກຄົນເນາະ. ລະຫັດຜ່ານນີ້ສຳຄັນເດ້, ຢ່າລືມແຄປເອົາໄວ້ເດີ້ທຸກຄົນເດີ້. ແລ້ວກະກົດສົ່ງເນາະທຸກຄົນເນາະ, ກົດສົ່ງໄດ້ເລີຍ. ໂອເຄ ລໍຖ້າແປັບໜຶ່ງເນາະທຸກຄົນເນາະ. ໂອເຄ ກົດສົ່ງປຸບ ມັນກະຈະເດ້ງມາສູ່ໃນໜ້າຕ່າງປະມານນີ້. ເຮົາກະແປພາສາຄືນເນາະ, ຄົນໃດທີ່ວ່າອ່ານອັງກິດບໍ່ເປັນເນາະ ມາແປພາສາຄືນກະໄດ້. ມັນຈະເຫັນຊື່ ແລ້ວກະນາມສະກຸນເນາະທຸກຄົນເນາະ. ອັນນີ້ຍັງມີນາມສະກຸນທີ່ວ່າເຮົາຍັງບໍ່ທັນໄດ້ກອກໃສ່ເນາະ. ມາກອກນາມສະກຸນໃສ່ກ່ອນ. ໂອເຄ ແລ້ວກະວັນເດືອນປີເກີດເນາະທຸກຄົນເນາະ, ເຮົາກະມາໃສ່ວັນເດືອນປີເກີດຂອງເຮົາ ຕາມບັດປະຈຳໂຕເດີ້, ໃຫ້ທຸກຄົນໃສ່ຕາມບັດປະຈຳໂຕເລີຍ. ໂອເຄ ແລ້ວກະມາໃສ່ເບີເນາະທຸກຄົນເນາະ, ເບີໂທລະສັບ. ໂອເຄ ແລ້ວກະໃຫ້ທຸກຄົນກົດຖັດໄປໄດ້ເລີຍ. ແລ້ວກະມາໃນໜ້າຂັ້ນຕອນນີ້ ແລ້ວກະເຊັກເບິ່ງເນາະ MT5 ເລືອກປະເພດບັນຊີ ແລ້ວກະດອນລາສະຫະລັດເນາະທຸກຄົນເນາະ. ຢ່າລືມເລືອກເປັນ MT5 ເດີທຸກຄົນເດີ, ໂຕທີໜຶ່ງເນາະ ຢ່າລືມເລືອກ ແລ້ວກະດອນລາສະຫະລັດ. ກົດໄມ້ຕິກກ່ອນເນາະທຸກຄົນເນາະ, ກົດໄມ້ຕິກກ່ອນ. ຕິກປຸບ ແລ້ວກະກົດຖັດໄປ. ລໍຖ້າແປັບໜຶ່ງເນາະທຸກຄົນເນາະ. ໂອເຄ ຖືວ່າເຮົາຢືນຢັນສຳເລັດເນາະທຸກຄົນເນາະ. ເຮົາກະຄລິກເຂົ້າໂຕທີໜຶ່ງເພື່ອຢືນຢັນບັດປະຈຳໂຕເນາະທຸກຄົນເນາະ. ມາຮອດໃນໜ້າຂັ້ນຕອນນີ້ ແລ້ວກະໃຫ້ເຮົາກົດໄປຕໍ່ໄດ້ເລີຍທຸກຄົນ, ໄປຕໍ່. ເລືອກເປັນປະເທດໄທເນາະທຸກຄົນເນາະ, ເລືອກເປັນປະເທດໄທ ແລ້ວກະດຳເນີນການຕໍ່ເນາະທຸກຄົນເນາະ. ຂ້າພະເຈົ້າໄດ້ອ່ານແລ້ວ ຢືນຢັນ, ຕິກແລ້ວກະຢືນຢັນເນາະທຸກຄົນເນາະ, ບໍ່ມີຫຍັງຫຼາຍ. ແລ້ວກະມາເຊັກເບິ່ງເອກະສານຄືນເນາະທຸກຄົນເນາະ, ເຊັກເບິ່ງເອກະສານຄືນວ່າຕົງກັບບັດປະຈຳໂຕເຮົາແລ້ວບໍ່ເນາະທຸກຄົນເນາະ. ຖ້າບໍ່ຕົງເຮົາກະສາມາດປ່ຽນໄດ້. ແລ້ວກະມາເບິ່ງເອກະສານທີ່ເຮົາຈະຢືນຢັນຕົວຕົນເນາະທຸກຄົນເນາະ, ຂ້ອຍຈະໃຊ້ເປັນບັດປະຈຳໂຕ. ໂອເຄ ແລ້ວກະໄປເອົາຮູບບັດປະຈຳໂຕມາໃສ່ເນາະທຸກຄົນເນາະ. ໂອເຄ ດຽວແປັບໜຶ່ງເນາະ, ດຽວໄປເອົາຮູບມາໃສ່ກ່ອນ. ໂອເຄ ໃສ່ສຳເລັດ ແລ້ວກະທຳການດຳເນີນການຕໍ່ເນາະທຸກຄົນເນາະ. ໂອເຄ ລໍຖ້າປະມານ 2 ເຖິງ 5 ນາທີເດີ້, ມັນຢືນຢັນໄວເນາະທຸກຄົນເນາະ, ຄ່ອນຂ້າງທີ່ຈະໄວ ປະມານ 2 ເຖິງ 5 ນາທີກະຈະສຳເລັດເນາະທຸກຄົນເນາະ. ແລ້ວກະໃຫ້ເຮົາເນາະ ກົດອອກມາໄດ້ເລີຍ, ກົດອອກມາແລ້ວໄປດາວໂຫຼດແອັບໂຕນີ້ມາເນາະທຸກຄົນເນາະ. ອັນນີ້ແມ່ນເປັນແອັບຂອງມັນເດີທຸກຄົນເດີ, ສາມາດເຂົ້າໄປໂຫຼດຢູ່ໃນ Play Store ໄດ້ເລີຍ. ໂອເຄ ກົດເຂົ້າໄປປຸບ ເຮົາກະກົດເຂົ້າສູ່ລະບົບເນາະທຸກຄົນເນາະ. ເບິ່ງທາງລຸ່ມເນາະ, ກົດເຂົ້າສູ່ລະບົບ ແລ້ວກະເລືອກມາໂຕທີສອງ ອີເມວເນາະທຸກຄົນເນາະ, ເລືອກມາອີເມວ ແລ້ວເຮົາກະມາກອກອີເມວຂອງເຮົາໃສ່ເນາະ, ເມວໂຕທີ່ວ່າເຮົາສະໝັກເນາະທຸກຄົນເນາະ. ແລ້ວກະໂຕນີ້ແມ່ນຈະເປັນລະຫັດໂຕທີ່ເຮົາຕັ້ງເດີ, ລະຫັດເຂົ້າສູ່ລະບົບເນາະ. ລໍຖ້າແປັບໜຶ່ງເນາະທຸກຄົນເນາະ, ຖັດໄປແລ້ວກະລໍຖ້າແປັບໜຶ່ງ. ລະຫັດໂຕນີ້ເຮົາສາມາດບັນທຶກໄວ້ເລີຍເດີ, ບັນທຶກເອົາໄວ້ເລີຍ. ເວລາເຮົາຈະເຂົ້າສູ່ລະບົບມັນຈະງ່າຍເນາະທຸກຄົນເນາະ. ແລ້ວໃຫ້ເຮົາເຂົ້າມາໃນແອັບຂອງອີເມວເນາະ, ເມວທີ່ວ່າເຮົາໃຊ້ສະໝັກເນາະທຸກຄົນເນາະ. ເຮົາກະເລື່ອນລົງມາບາດໜຶ່ງ ຣີເຊັດເນາະທຸກຄົນເນາະ, ຣີເຊັດບາດໜຶ່ງ ແລ້ວກະຈະເຫັນຂໍ້ຄວາມມາເນາະ, ເຮົາກະຄລິກເຂົ້າໄປ ແລ້ວກະສັງເກດວ່າມັນຈະມີລະຫັດຢືນຢັນຂອງຄຸນ ກະຄື ເຮົາກະຄັດລອກໄປໃສ່ເນາະທຸກຄົນເນາະ. ໂອເຄ ມາວາງໃສ່ ແລ້ວກະມາໃນໜ້າຂັ້ນຕອນນີ້ ກະຄືມັນຈະໃຫ້ເຮົາໃສ່ເບີເນາະ, ເບີກະຄືເບີລາວເນາະທຸກຄົນເນາະ, ພິມຄົ້ນຫາໄດ້ເລີຍ 856 ເນາະທຸກຄົນເນາະ, ເບີລາວ. ແລ້ວກະພິມຄົ້ນຫາປຸບ ເຮົາກະຄລິກເຂົ້າໄປ ແລ້ວກະເອົາເບີຂອງເຮົາໃສ່ໄດ້ເລີຍທຸກຄົນ, ເບີຂອງເຮົາໃສ່ໄດ້ເລີຍ, ສົ່ງທາງແອັບ. ແລ້ວກະໄປເອົາລະຫັດມາໃສ່ເນາະທຸກຄົນເນາະ, ລະຫັດທີ່ວ່າມັນສົ່ງມາທາງຂໍ້ຄວາມເນາະທຸກຄົນເນາະ, ມັນຈະມີລະຫັດສົ່ງມາ ກະຈະເປັນລະຫັດໂຕນີ້ເນາະທຸກຄົນເນາະ. ເຮົາກະເຂົ້າໄປຄັດລອກມາໃສ່ເລີຍທຸກຄົນ. ດຽວໄປກົດໃສ່ກະໄດ້, ຄັດລອກບໍ່ໄດ້ເນາະ. ໂອເຄ ໂອເຄ ກົດຖັດໄປໄດ້ເລີຍທຸກຄົນ. ຢ່າລືມມັນມີເວລາເດີທຸກຄົນເດີ, ໂຕນັ້ນມັນມີເວລາເນາະ. ມາຮອດຂັ້ນຕອນການສ້າງບັນຊີທີ່ວ່າເຮົາຈະເອົາໄວ້ເທຣດເນາະ. ໂອເຄ ໂຕນີ້ມັນຈະເປັນລະຫັດ 2FA ເດີ, ຄົນໃດທີ່ຈະຕັ້ງແລ້ວກະຕັ້ງໄດ້ເລີຍ ເພື່ອຄວາມປອດໄພສອງຊັ້ນເນາະທຸກຄົນເນາະ. ກົດຄັດລອກລິງ ຫຼືວ່າຈະແຄປ QR ກະໄດ້ເນາະ. ຖ້າຄົນໃດທີ່ວ່າຄັດລອກລິງກະສາມາດຕັ້ງຕາມຂ້ອຍໄດ້ເລີຍ. ຄັດ ຄັດລອກປຸບ ແລ້ວກະເລື່ອນອອກມາໄປຕັ້ງແອັບ 2FA ໂຕນີ້ເນາະທຸກຄົນເນາະ. ພິມຄົ້ນຫາຢູ່ໃນ Play Store ວ່າ 2FA ເນາະທຸກຄົນເນາະ ແລ້ວກະຄລິກເຂົ້າໄປ. ມັນຈະມີເລກບວກເນາະທຸກຄົນເນາະ ໃຫ້ເຮົາກົດໝາຍບວກ ແລ້ວກະປ້ອນຄີຕັ້ງຄ່າເນາະທຸກຄົນເນາະ ກົດເລກບວກເຂົ້າໄປ ມັນຈະເຫັນປະມານນີ້ ແລ້ວກະເອົາຊື່ໃສ່ເນາະທຸກຄົນເນາະ ຊື່ໃສ່ ແລ້ວກະເອົາລິງທີ່ເຮົາຄັດລອກເມື່ອກີ້ມາວາງໃສ່ເນາະ ກົດເພີ່ມໄດ້ເລີຍ. ເຮົາຈະເຫັນເປັນຕົວເລກລະຫັດຂຶ້ນມາປະມານນີ້ ເຮົາກະຄັດລອກລະຫັດຕົວນັ້ນເນາະ. ດຽວ ໂອເຄ ຕົວນີ້ແມ່ນຈະເປັນລະຫັດເຂົ້າສູ່ລະບົບເດີທຸກຄົນເດີ. ຕົວທີສອງແມ່ນຈະເປັນລະຫັດ 2FA ທີ່ວ່າເຮົາຕັ້ງເນາະ. ຕົວທຳອິດແມ່ນຈະເປັນລະຫັດເຂົ້າສູ່ລະບົບ ໃຫ້ທຸກຄົນເອົາຕົວນັ້ນມາໃສ່ ແລ້ວກະເອົາລະຫັດ 2FA ມາໃສ່ອີກເນາະທຸກຄົນເນາະ. ໂອເຄ ສຳເລັດເນາະທຸກຄົນເນາະ ຖືວ່າສຳເລັດເສັດສິ້ນເນາະ. ຕອນນີ້ກໍຄືເຮົາຕັ້ງສຳເລັດເບິດແລ້ວ ຍັງມີແຕ່ໂຕທີ່ວ່າເຮົາຈະສ້າງບັນຊີເອົາໄວ້ເທຣດເນາະທຸກຄົນເນາະ. ມັນຈະມີບັນຊີທົດລອງກັບບັນຊີຈິງເນາະ ເຮົາສາມາດເປີດບັນຊີທົດລອງເພື່ອເທຣດກ່ອນກໍໄດ້ເນາະ. ວິທີການເປີດກໍງ່າຍໆ ຕາມເມື່ອກີ້ໄດ້ເລີຍ. ໂອເຄ ເຮົາກໍຄລິກເຂົ້າໄປໄດ້ເລີຍ ຄລິກເຂົ້າໄປຕົວບັນຊີເດໂມຂອງເຮົາ. ຄລິກເຂົ້າມາປຸບ ມັນຈະເຂົ້າມາສູ່ໃນໜ້າຕ່າງປະມານນີ້. ໂອເຄ ຄລິກເຂົ້າມາໂຕການຊື້ຂາຍ. ຖ້າຄົນໃດຢາກເຫັນກາຟກໍຄລິກໄປທີ່ແທ່ງທຽນເນາະທຸກຄົນເນາະ. ຄົນໃດທີ່ວ່າຢາກຈະເບິ່ງກາຟ ຫຼືຄົນໃດຢາກຈະເພີ່ມເຂົ້າໄປໃນ MT5 ຍັງບໍ່ທັນເປັນ ດຽວ EP ຕໍ່ໄປດຽວຂ້ອຍຈະມາສອນວິທີການເພີ່ມເຂົ້າ MT5 ໃຫ້ເນາະທຸກຄົນເນາະ. ແລ້ວກໍມາເລືອກເນາະທຸກຄົນເນາະ ເລືອກເປັນກາຟຂອງທອງຄຳເນາະ XAW. ໂອເຄ ຕົວນີ້ມັນຈະເປັນກາຟຂອງທອງຄຳ ເຮົາສາມາດຊື້ຂາຍຢູ່ນີ້ໄດ້ເລີຍ ຫຼືເຮົາຢາກຈະເພີ່ມເຂົ້າໄປໃນ MT5 ກໍໄດ້ຄືກັນ. ຖ້າຄົນໃດຢາກຈະເພີ່ມເປັນ MT5 ດຽວ EP ຕໍ່ໄປເນາະ ຂ້ອຍຈະມາສອນວິທີການເພີ່ມໃຫ້ເນາະທຸກຄົນເນາະ. ເຮົາສາມາດລອງຊື້ຂາຍຢູ່ນີ້ໄດ້ເລີຍ. ຕົວນີ້ມັນຈະເປັນບັນຊີເດໂມເນາະທຸກຄົນເນາະ. ກົດໝາຍຕິກແລ້ວກະຊື້ຂາຍ. ນີ້ກະຖືວ່າເສັດສິ້ນເນາະທຸກຄົນເນາະ ວິທີການສ້າງບັນຊີງ່າຍໆ. ຄົນໃດທີ່ຈະເຕີມເງິນ ດຽວ EP ຕໍ່ໄປເນາະ ດຽວຂ້ອຍຈະມາສອນວິທີການຝາກຖອນໃຫ້. ສຳລັບ EP ຕົວນີ້ກະຈະມີປະມານນີ້ເນາະທຸກຄົນເນາະ. ຖ້າບໍ່ຢາກພາດຄລິບໃໝ່ໆ ຄລິບດີໆ ກະຢ່າລືມກົດຕິດຕາມເອົາໄວ້ເນາະ. ດຽວເຈີກັນ EP ຕໍ່ໄປ. ບາຍບາຍເນາະ.